ຮັລໂຫຼ ສະບາຍດີ. ມື້ນີ້ເນາະ ມື້ນີ້ກະລຳພູນເອງຈະມາກິນກຸ້ງໃຫ້ເບິ່ງ ເພາະວ່າເມື່ອກີ້ນີ້ສັ່ງກຸ້ງມາ ເພາະວ່ານອນຢູ່ຫ້ອງລ້າໆ ແລ້ວບໍ່ມີຫຍັງເຮັດ ກໍເລີຍສັ່ງກຸ້ງມາ. ຮ້ານຕົວນີ້ເນາະ ຈະມາເລີ່ມກິນກັນເລີຍ ເພາະວ່າຊ່ວງນີ້ກະບຸບເຟບໍ່ເປີດ ບຸບເຟບໍ່ເປີດ ກໍເລີຍ ກຳລັງຮ້ອນໆເນາະ. ສັ່ງປະມານ 20 ນາທີກໍມາສົ່ງພ້ອມເລີຍ ຮູ້ສຶກວ່າໜ້າຈະແຊບ ຫອມ. ດຽວເຮົາຈະມາ ອັນນີ້ຈະເປັນແຈ່ວຂອງມັນເນາະ ບໍ່ຮູ້ວ່າຈະແຊບຫຼືບໍ່ ໜ້າຈະແຊບແຫຼະ ຖ້າບໍ່ແຊບນີ້ບໍ່ສັ່ງ. ດຽວຈະມາເລີ່ມກິນກັນເລີຍ. ຖ້າມີຄົນແກະໃຫ້ຄືຊິດີ. ແຊບຫຼາຍ. ແຈ່ວມັນກໍຈະບໍ່ສົ້ມປານໃດ ອອກສົ້ມໆຫວານໆ ແຕ່ກຸ້ງນີ້ສຸດຍອດເລີຍ ກຳລັງຮ້ອນ ສົມທີ່ເຂົາແບບໂພສລົງເຟສບຸກເນາະວ່າ ກຸ້ງຫາກະປີ້ງຮ້ອນໆ ສຸດຍອດເລີຍ. ຕົວໃຫຍ່ເນາະ ຕົວໃຫຍ່. ຊື້ນີ້ແມ່ນເທົ່າໃດວະ 95,000 ກີບ ໄດ້ຢູ່ ສອງ ສີ່ ໄດ້ເຈັດໂຕ 95,000 ກີບ ແຕ່ມັນໂຕໃຫຍ່ຫັ້ນນະ. ແຕ່ເຮົານັ່ງຢູ່ລ້າໆຢູ່ຫ້ອງ ແລ້ວແບບໄດ້ກິນກໍຖືວ່າບຸນຫົວສ່ຳໃດລະ ເພາະວ່າບຸບເຟບໍ່ເປີດຊ່ວງນີ້. ແກະກຸ້ງບໍ່ຄ່ອຍເປັນເນາະ ເພາະວ່າປົກກະຕິມີຄົນແກະໃຫ້. ຕົວນີ້ຮູ້ສຶກວ່າກຸ້ງມີຄວາມສົດໆ. ແຊບຫຼາຍ ແຊບຫຼາຍ. I try to stop, but I can't stop. I just can't stop. Click the button. I don't know. ຢ່າລືມເນາະ ບໍ່ໄດ້ໂປຣໂມດ ແຕ່ມັນກະແຊບແທ້ນະ. ບາງທີເນຍ ໄປກິນຢູ່ຮ້ານ ບາງຮ້ານນີ້ກຸ້ງແບບມັນບໍ່ສົດນະ ເວລາເຮົາແກະແມ່ນບໍ່ ມັນຈະເປັນເລະໆໄປ. ແຕ່ອັນນີ້ນີ້ເຮົາແກະງ່າຍແບບ ເພາະວ່າມັນໜ້າຈະຍັງແບບໃໝ່ໆສົດໆຢູ່. ແກະງ່າຍ ແລ້ວກະແບບເນື້ອມັນຮູ້ສຶກວ່າໜຽວໆ. ແຊບແຮງ. ຕອນນີ້ກິນໄປສີ່ໂຕລະ ຍັງບໍ່ຮູ້ສຶກອີ່ມ. ດຽວຊິມາກິນໂຕທີຫ້າເນາະ ວ່າມັນຊິອີ່ມບໍ່. ເຮົາມີກຸ້ງເຈັດໂຕນຳກັນ. ເຜັດໜ້ອຍໜຶ່ງເນາະ ລົດຊາດແບບໂອເຄ ໃຊ້ໄດ້. ຍົວໆ ຍົວໆ. I try to stop, but I can't stop. I just can't stop thinking about her. I don't know. All I remember was she wear the Skechers. The light up ones. ສຸດຍອດ ບອກເລີຍ. ຍົວໆ ຈ້າ. ຕອນນີ້ເຮົາກິນໂຕມັນໝົດແລ້ວເນາະ ເຫຼືອແຕ່ຫົວມັນ. ອັນນີ້ເອົາໄວ້ສຸດທ້າຍ. ໂຕນີ້ເຜັດແຮງ. ມື້ໜ້າຊິມາກິນອັນອື່ນໃຫ້.